ມາຍ່າງແຄມໜອງຍາມແລງ. ເບິ່ງນົກເປັດ. ອາກາດກໍໜາວເຢັນເດ້. ອາກາດໜາວເຢັນເດ້. ນົກເປັດຫາຍໄປໃສໝົດລະ? ເອີ ພຸ້ນເດ້ ພຸ້ນເດ້. ໂອ້ ພຸ້ນນະ ບັກຫຼາຍໆ ນົກເປັດ. ນົກເປັດບັກຫຼາຍໆ. ໂອ້ ຫຼາຍ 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 ນົກເປັດ ນົກເປັດ ມີທັງເປັດກາບ ເປັດ ນີ້ ເປັດກາບຫົວຂຽວໆ. ນີ້ ກາບ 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 ກາບລະ. ໂອ້ ມຸດນ້ຳຫົວກົ້ນຂີ້ສັ່ນເວີຍ. ມຸດອີກດູ ໂອ້ ກົ້ນຂີ້ສັ່ນພຸ້ນເດີ. ເອີ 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 ເກັ່ງເວີຍ ເກັ່ງເວີຍ ກົ້ນຂີ້ສັ່ນເລີຍ. ໂອ້ ນ້ຳມັນຖ້ວມຂົວ ເຂົາບໍ່ໃຫ້ໄປທາງນີ້. ນ້ຳມັນຖ້ວມຂົວ ເຂົາບໍ່ໃຫ້ໄປທາງນີ້. ນ້ຳຖ້ວມຂົວ ເຂົາບໍ່ໃຫ້ໄປທາງນີ້ ເຂົາໃຫ້ໄປທາງນີ້ ໄປທາງນີ້. ຝົນຕົກມື້ກ່ອນນີ້ຕິວ່າ ນ້ຳຖ້ວມຂົວ ຖ້ວມໜ້ອຍດຽວໜຶ່ງ ເອົາມາປ້າຍມາຕັນທາງກັນເວີຍ. ຫັ້ນ ຖ້ວມມາໜ້ອຍດຽວ ສົ້ນຂົວເບື້ອງນັ້ນ ມັນຕ່ຳຫຼາຍ ນ້ຳຖ້ວມມັນ. ເຕັ້ນຂ້າມກໍໄດ້ນະ ກົດລະບຽບມັນ ຄັນບໍ່ບອກເຂົາໄປ ເຂົາລົ້ມຢູ່ຫັ້ນກໍເວນອີກເດ້ເນາະ ແມ່ນແລ້ວເນາະ. ຄົນຂີ້ດື້ ຄົນຂີ້ດື້ມັນນະ ມາຂຽນຂ້າບ່ອນ close ອອກ ເພາະມັນໜ້ອຍດຽວໜຶ່ງ. ເຮັດປ້າຍບັກໃຫຍ່ມາສອງອັນ ສິ້ນເປືອງເງິນໄປອີກແລ້ວ. ເຮັດປ້າຍນ້ອຍກໍໄດ້ແລ້ວ ເຮັດບັກໃຫຍ່. ເຮັດປ້າຍນ້ອຍກໍບໍ່ໄດ້ເນາະ ຢ້ານຄົນບໍ່ເຫັນ. ໄປເອົາຮົ້ວມາຕັນອີກ ຄັນບໍ່ຕັນມັນກໍໄປອີກ ໄປແລ້ວມັນລົ້ມຂາຫັກເວນອີກເດ້ນະ. ມັນຂາຫັກແລ້ວມັນກໍມີເລື່ອງເດ້ ອອກຂ່າວກັນອີກຕິ. ນົກມັນໄປຢູ່ແຖວນັ້ນ. ອາກາດໜາວ ເຢັນມື. ແຄມໜອງຍາມແລງ. ຕາເວັນກຳລັງຊິຕົກດິນ ຂຶ້ນໂນນ ຫຼຽວລົງໄປທາງລຸ່ມ. ເບິ່ງອັນ ນ້ຳມັນເປັນຄອງ ມັນເປັນເປັດລອຍເດ້ນະ. ອາກາດໜາວເຢັນຫຼາຍເດນີ້ ເຢັນມືໝົດ ເຢັນຫົວອີກ ບໍ່ໄດ້ໃສ່ໝວກ. ເອົາຮູດຂຶ້ນກ່ອນ ເຢັນຫົວ ບໍ່ໄດ້ໃສ່ໝວກ ເຢັນຫົວ ບໍ່ໄດ້ໃສ່ໝວກ. ຜົມບໍ່ມີມັນກໍເຢັນແລ້ວເວີຍເນາະ. ນາແວ່ນພາກ. ຕອນແລງຄົນເອົາໝາມາຍ່າງຫຼາຍຢູ່ ຢູ່ເດີ່ນໝາ. ນີ້ກຸ່ມໜຶ່ງເດ້ເປັດ. ເຢັນມື ມື້ໜ້າເອົາຖົງມືມານຳ ເຢັນມືຫຼາຍ.